ສະບາຍດີເດີພີ່ນ້ອງ. ໄດ້ຍິນແຕ່ສຽງຟ້າກະແອກບະລຶມບຶມບຳພີ່ນ້ອງເອີຍ ແຕ່ວ່າຈັກຝົນມັນຢູ່ສີໃດ ແນມໄປທາງອັນປາກຂອງພີ່ນ້ອງເອີຍ. ໄດ້ຍິນແຕ່ສຽງຟ້າແຕກ ຄືຝົນຊິແຮງ ທາງໜອງບົວທ່າພີ່ນ້ອງ ຢູ່ກົງພະນັງພີ່ນ້ອງເອີຍ ຝົນແຮງ ແຕ່ວ່ານ້ອງມາຍບໍ່ຕົກມາຮອດ ກະມືດຢູ່ໃດ໋ ສຽງຟ້າຮ້ອງຢູ່ໃດ໋ ແຕ່ວ່າຈັກເພິ່ນຊິຕົກຢູ່ໃສພີ່ນ້ອງ. ຢູ່ບ້ານນ້ອງມາຍນະບໍ່ມີຝົນພີ່ນ້ອງເອີຍ ມີແຕ່ຟ້າຮ້ອງ ແນມໄປທາງປາກຊ່ອງ ລົງຊາຍທ່າ ຊາຍປາກຂອງພຸ້ນແຫຼະພີ່ນ້ອງ. ມືດ ຝົນມືດ ມືດ ຄືຊິຕົກທາງພຸ້ນແຫຼະ ແຕ່ວ່າທາງພີ້ນະບໍ່ຕົກພີ່ນ້ອງເອີຍ ມືດ ແຕ່ກະມືດຄຶ້ມຢູ່ນີ້ນະ ບໍ່ຕົກ. ຍັງມາບໍ່ຮອດບໍ່ເນາະພີ່ນ້ອງ ກຳລັງເລີ່ມປລອກປອກແປກມາ ແຕ່ວ່າຄືວ່າຍັງມາບໍ່ຮອດ ຕົກຍາກຍາກ ຝົນກະໄດ້ ຈະຄາອີ່ຫຍັງດອກ ຊິຕົກອີ່ຫຼີກະບໍ່ຕົກ ຄັນຕົກແຮງກະດອກຄາວດຽວ 10 ນາທີ 20 ນາທີ ກະເຊົາແຫຼະພີ່ນ້ອງເອີຍ. ສຽງຟ້າຮ້ອງ ຕຸ່ມງົວນ້ອງມາຍອອກມາແຕ່ຄອກ ເພາະວ່າຂັງໄວ້ແຫຼະພີ່ນ້ອງເອີຍ. ໃຜກະຢອດເຂົ້າຫວ່ານເຂົ້າ ແລ້ວກະຂັງງົວໄວ້ ເອົາເຂົ້າຮົ້ວເຂົ້າສວນໄວ້. ງົວນ້ອງມາຍມັນອອກມາແຕ່ຄອກ ຈ່ອຍຈະແທ້ງົວກະໄດ້ ເພາະງົວຍາມແລງເນາະພີ່ນ້ອງ ມັນບໍ່ມີຫຍ້າຫັ້ນເດ້. ປີນີ້ແຮງຂັງແຕ່ຫົວປີ ແຕ່ລະປີຍັງວ່າບໍ່ໄດ້ຂັງແຕ່ຫົວປີພີ່ນ້ອງ. ຟ້າເຫຼື້ອມ ຄືຊິບໍ່ຕົກມາຊ້ຳບາດນີ້ ຄືແຈ້ງແລ້ວບາດນີ້ພີ່ນ້ອງ. ໝູ່ເພິ່ນຢູ່ຄອກ ຜູ້ງົວກະໄດ້. ງົວລາດ ງົວອັນນະເຮົາພີ່ນ້ອງເອີຍ ມັນບໍ່ໄດ້ແມ່ນງົວລູກຊອກລູກຫຍັງ ມັນກະເລີຍບໍ່ໃຫຍ່. ໂອ້ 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 ລົມ ຄືຊິບໍ່ມີດອກຝົນກະໄດ້. ໂອ້ຍ ຝົນກະໄດ້ພີ່ນ້ອງເອີຍ ຈະແມ່ນອຶດຈະແມ່ນຢາກ ຕົກຄ່ອຍໆໜຶ່ງ. ເປັດແມ່ໃຫຍ່ຫ້າວແຂ່ງຝົນ ແລ່ນຍາບໆ ຕົກກະບໍ່ແຮງພີ່ນ້ອງເອີຍ. ຫັນອອກມາຢ້ານຝົນຟ້າ ຄິດວ່າຝົນຊິແຮງ ງັບລົງມາ ງັບຝາອັດລົງມາ ເພິ່ນວ່າບໍ່ແຮງ. ຕົກພໍຊ່ຳນີ້ ວ່າແຕ່ຕົກມາໄຟກະດັບໂລດ. ໂອ້ຍ ນັ່ງເຝົ້າຈັກບາດນີ້ນະພີ່ນ້ອງເອີຍ. ຝົນບໍ່ແຮງຊ້ຳພີ່ນ້ອງ ຕົກມາແລ້ວພັດເຊົາຊ້ຳ. ໂອ້ຍ ຊັ້ນເຮົາມາກິນສົ້ມໝາກມ່ວງກັນ. ແຈ່ວກະປິ ສີມື ສີມື ສັນເອງ. ກິນສົມເດີ ມາອີກ ມາກັບໃຜ? ມາຂອງໃດບໍ່? ມານອນບ້ານບໍ່ຈະ? ໃຊ່. ມາເມຍໃສ່ເບິດເລີຍ ເຮັດເຂົ້າຫຸງໃສ່. ຫວ່ານເຂົ້າແລ້ວ ແລ້ວມານອນບ້ານ. ສຽງເພິ່ນມາແວວໆ ເຈົ້າເວົ້າວ່າຊິໄປບຸນບັ້ງໄຟ ມັນລະເຜົາເຈົ້າ. ເຜົາເຈົ້າ. ເອົານັ້ນ ແມ່ວ່າ ແມ່ນຫຍັງ ບຸນບັ້ງໄຟມີລຳຊິງບໍ່ຊູເພິ່ນວ່າ ເຮັດຫຍັງຢາກໄປບໍ່? ບໍ່ດອກ ດຽວວ່າຢາກໄປວ່າ ເຕັ້ນນະຮະ ໃສ່ຊຸດໄວລຸ້ນກໍເຕັ້ນນະຮະ ໂປ່ງມີນາຍຂາວ ຖ້າລຳເລື່ອງເຂົາເຈົ້າໄປ ລຳຊິງເຂົາເຈົ້າບໍ່ໄປ ເຂົາບໍ່ມັກລຳເລື່ອງ. ເລື່ອງມັນບໍ່ໄດ້ເຕັ້ນ ຈະເຕັ້ນຂຶ້ນເນຍ ເຕັ້ນຍາວເລີຍເດີ. ເຂົາຈ້າງມາບໍ່? ຈ້າງໄປຊິມາ ຈ້າງໄປມາ ແລ້ວນະ ຫຼາຍແສນເລີຍເນາະ ແສນບາດກວ່າບາດຢູ່ດອກ. ຄ່າເຮືອນຄ່າແຮງ ງານໃດຄົນເກົ່າແລ້ວ ງານໃໝ່ ຊາຍຊົນຫັ້ນເດ ຮ້ອງຜູ້ຊາຍນະຊື່ຊາຍຊົນ ເຄີຍມາ ມັນຜູ້ມາປີແລ້ວນີ້ບໍ່? ເຄີຍມາ ເຂົາແຮ່ງມາແຫຼະ ອ້າວ ກັນ ສິບຫຼາຍ ມີແຕ່ຄົນແຫຼະ. ບໍ່ມີດອກ ປີກາຍຍັງບໍ່ໄດ້ຕົກ. ປີນີ້ມັນກໍຕ່າງປີກາຍເນາະ ເທື່ອມັນກໍຕົກ ໄປແຈ້ງໆ ບໍ່ວ່າເຈົ້າ ແຈ້ງເພິ່ນເນາະ ເຈົ້າແລ້ວ ໄປຢູ່ແລ້ວ ປາດໂທ້ ເນາະ ມື້ຮືຄ່ຳກໍມາ ບຸນວັນທີ 30 ໄປແຕ່ວັນທີ 29. ຕົວໄຫນແທ້? ທີ 29. ຫຶ? ບຸນມື້ດຽວບໍ່? ແຊບຄັກ ມ່ວນກໍໄດ້. ຝົນຈະເຮີຍໄປທາງໃດບໍ່ແຫຼະ? ຕົກໄປຕົກມາເຊົາຊ້ຳ. ຕົກຄາວດຽວກໍໄຟດັບ. ແຊບຄັກ ມ່ວງເຫີມເນາະ ກຳລັງມັນ ມ່ວງຄວາມມັນ.